ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ນັບຕັ້ງແຕ່ທຣຳຂຶ້ນມາເປັນປະທານາທິບໍດີສະໄໝທີສອງຂອງສະຫະລັດອາເມລິການັ້ນ, ທຣຳກໍໄດ້ສ້າງຄວາມປັ່ນປ່ວນໄປທົ່ວໂລກ. ແຕ່ຖ້າທຽບກັບການເປັນປະທານາທິບໍດີທີ່ເຮັດເພື່ອຊາດແລ້ວ, ກໍຕ້ອງບອກວ່າທຣຳນັ້ນເຮັດໄດ້ດີ ແລະ ກໍເຮັດຖືກຕ້ອງແລ້ວ. ເພາະທຣຳນັ້ນໄດ້ເຄີຍຫາສຽງໄວ້ວ່າ ອາເມລິກາຕ້ອງມາກ່ອນ. ອາເມລິກາໃນຍຸກຂອງທຣຳນັ້ນຈະກັບມາຍິ່ງໃຫຍ່ອີກຄັ້ງໜຶ່ງ. ເພາະສະນັ້ນ ທຣຳຈຶ່ງເຮັດທຸກຢ່າງເພື່ອໃຫ້ອາເມລິກາໄດ້ປຽບຊາດອື່ນຢູ່ສະເໝີ. ເຖິງແມ່ນວ່າສິ່ງທີ່ທຣຳເຮັດນັ້ນຈະລະເມີດກົດໝາຍລະຫວ່າງປະເທດກໍຕາມ, ແຕ່ການກະທຳຂອງທຣຳ ປະທານາທິບໍດີຂອງສະຫະລັດອາເມລິການັ້ນ ມັນໄດ້ສ້າງຄວາມສັບສົນວຸ່ນວາຍ ຫຼືວ່າສ້າງຄວາມປັ່ນປ່ວນໄປທົ່ວໂລກ ແລະ ບໍ່ມີປະເທດໃດຍອມຮັບຕໍ່ການກະທຳຂອງສະຫະລັດອາເມລິກາ. ໂດຍທຣຳໄດ້ເຮັດເລີ່ມຕັ້ງແຕ່ຢາກໄດ້ການາດາມາເປັນລັດທີ 51 ຂອງສະຫະລັດອາເມລິກາ, ຢາກໄດ້ເກາະກຣີນແລນຂອງເດນມາກມາເປັນຂອງອາເມລິກາ, ຂົ່ມຂູ່ປະເທດປານາມາວ່າຈະໃຊ້ກຳລັງທະຫານຍຶດເອົາຄອງປານາມາມາເປັນຂອງສະຫະລັດອາເມລິກາ, ຂົ່ມຂູ່ເມັກຊິໂກວ່າເປັນປະເທດອາຊະຍາກຳ, ປິດລ້ອມ ແລະ ຕ້ອງການຍຶດເອົາບໍ່ນ້ຳມັນຂອງເວເນຊູເອລາ, ສົ່ງເສີມ ແລະ ຊ່ວຍເຫຼືອອິດສະຣາເອວຂ້າລ້າງເຜົ່າພັນຊາວປາເລສໄຕນ໌ ແລະ ເຮັດສົງຄາມກັບອີຣານແບບອອກໜ້າອອກຕາ, ຊ່ວຍເຫຼືອຢູເຄຣນເຮັດສົງຄາມຕ້ານຣັດເຊຍ, ຍຸແຍ່ໃຫ້ຟີລິບປິນ, ໄຕ້ຫວັນ ແລະ ຫວຽດນາມຜິດຖຽງກັບປະເທດຈີນໃນກໍລະນີຂໍ້ພິພາດໃນທະເລຈີນໃຕ້. ພ້ອມກັນນັ້ນ, ອາເມລິກາກໍພະຍາຍາມບີບປະເທດອື່ນໃຫ້ເຂົ້າຂ້າງ ແລະ ຍອມຈຳນົນຕໍ່ຕົນ ໂດຍໃຊ້ມາດຕະການພາສີມາບີບບັງຄັບປະເທດອື່ນ. ຍັງບໍ່ແລ້ວເທົ່ານັ້ນທ່ານຜູ້ຊົມ, ອາເມລິກາຍັງໄດ້ຫັນມາເຮັດສົງຄາມການຄ້າກັບປະເທດຈີນ, ອິນເດຍ ແລະ ບຣາຊິລ ຈົນເຮັດໃຫ້ກົນໄກຂອງຕະຫຼາດໂລກນັ້ນບິດບ້ຽວໄປ. ນີ້ຄືວີລະກຳບາງສ່ວນທີ່ເກີດຈາກການກະທຳຂອງສະຫະລັດອາເມລິກາ ພາຍໃຕ້ການນຳຂອງທຣຳ ປະທານາທິບໍດີຂອງສະຫະລັດອາເມລິການັ້ນເອງທ່ານຜູ້ຊົມ. ເຊິ່ງສິ່ງທີ່ທຣຳເຮັດໄປທັງໝົດນັ້ນ ກໍລ້ວນແລ້ວແຕ່ຜິດກົດໝາຍສາກົນ ຫຼືວ່າຜິດກົດໝາຍລະຫວ່າງປະເທດທັງສິ້ນ ແລະ ບໍ່ສົມກັບຄຳຍ້ອງຍໍຂອງນານາປະເທດວ່າ ອາເມລິການັ້ນເປັນປະເທດປະຊາທິປະໄຕ, ເປັນປະເທດທີ່ເຄົາລົບສິດທິມະນຸດ, ເປັນປະເທດທີ່ປົກປ້ອງຜົນປະໂຫຍດຂອງຊາດອື່ນ ແລະ ເປັນປະເທດມະຫາອຳນາດຂອງໂລກ. ຂະນະດຽວກັນ, ທຣຳເອງກໍທຳທ່າເປັນຜູ້ໄກ່ເກ່ຍຂໍ້ຂັດແຍ່ງຊັ້ນດີ, ບໍ່ວ່າຈະເປັນກໍລະນີປາເລສໄຕນ໌ກັບອິດສະຣາເອວ, ກໍລະນີອິດສະຣາເອວກັບອີຣານ, ສົງຄາມຄວາມຂັດແຍ່ງລະຫວ່າງຣັດເຊຍກັບຢູເຄຣນ, ລ່າສຸດກໍແມ່ນສົງຄາມຄວາມຂັດແຍ່ງລະຫວ່າງໄທກັບກຳປູເຈຍ. ທຣຳນັ້ນກໍທຳທ່າມາເປັນຜູ້ໄກ່ເກ່ຍຊັ້ນດີເຊັ່ນດຽວກັນອີກເໝືອນເດີມທ່ານຜູ້ຊົມ. ພ້ອມກັນນັ້ນກໍຍັງໄດ້ສະເໜີຕົນເອງເຂົ້າໄປຮັບລາງວັນໂນເບວສາຂາສັນຕິພາບນຳອີກດ້ວຍ, ທັງໆທີ່ໃນຄວາມເປັນຈິງແລ້ວ ທຣຳນັ້ນເປັນໂຕປັ່ນປ່ວນ ແລະ ພະຍາຍາມຍຸແຍ່ຊາດອື່ນໃຫ້ກໍ່ສົງຄາມລະຫວ່າງກັນມາໂດຍຕະຫຼອດ. ສະນັ້ນ ອາດເວົ້າໄດ້ວ່າ ທຣຳ ປະທານາທິບໍດີຂອງສະຫະລັດອາເມລິກາຄົນນີ້ນັ້ນ ເປັນຄົນເວົ້າອີກຢ່າງໜຶ່ງ, ແຕ່ການກະທຳກັບເປັນອີກຢ່າງໜຶ່ງ. ເວົ້າງ່າຍໆກໍຄືສັບຂາຫຼອກຄູ່ຕໍ່ສູ້ໃຫ້ຕາຍໃຈ ແລ້ວທຳລາຍ. ເພາະສະນັ້ນຈຶ່ງບໍ່ສາມາດໄວ້ໃຈປະທານາທິບໍດີສະຫະລັດອາເມລິກາຄົນນີ້ໄດ້ແມ້ແຕ່ວິນາທີດຽວທ່ານຜູ້ຊົມ. ສະບາຍດີ.